ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະເນາະ ເຂົ້າມາຫານ້ອງປາຈີນເນາະພີ່ນ້ອງ ຢູ່ບ້ານດົງໝາກຢາງເນາະ ນະຄອນໄກສອນ ແຂວງສະຫວັນນະເຂດເດີພີ່ນ້ອງເດີເນາະ. ພໍດີວ່າຊິເຂົ້າໄປທາງບ້ານທາດເນາະພີ່ນ້ອງ ກໍເລີຍເນາະ ມີໂອກາດມາຫານ້ອງເພິ່ນ ເພາະວ່າບໍ່ໄດ້ເຂົ້າມາຫານ້ອງປາຈີນກໍຕັ້ງແຕ່ ໂອ້ ຫຼາຍເດືອນແລ້ວໃດ໋ພີ່ນ້ອງ ບໍ່ໄດ້ເຂົ້າມາຫາເພິ່ນເນາະ. ເຂົ້າມາຕອນນີ້ນ້ອງເພິ່ນກໍໃຫຍ່ຊິເປັນສາວແລ້ວພີ່ນ້ອງເອີຍເນາະ. ໂອ້ໂຕເນາະ. ເອົາ ໂອເຄພີ່ນ້ອງ ເຂົ້າໄປຫານ້ອງປາຈີນກັບແມ່ເພິ່ນກ່ອນເນາະ. ໄປພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ. ອໍ ສະບາຍດີ. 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 ໂອ້ ໃຫຍ່ເປັນສາວແລ້ວເນາະ. ໃຫຍ່ເປັນສາວແລ້ວ. ເອົາ ເອື້ອຍວັນ ນັ່ງພຸ້ນ ເນາະ. ບໍ່ເຫັນກັນຫຼາຍເດືອນແລ້ວ ແມ່ນ 4 ເດືອນແລ້ວບໍ່? 3 ເດືອນ 4 ເດືອນແລ້ວ. 3 ເດືອນ 4 ເດືອນແລ້ວເນາະ. ໂດຍ ໂດຍ. ໃຫຍ່ເປັນສາວແລ້ວເນາະນີ້ເນາະ. ເປັນສາວແລ້ວ. ນີ້ກິນຢູ່ບໍ່ນົມນີ້? ໂອ້ ໂອ້ ກິນແລ້ວເນາະ. ເອົ້າ ໂດຍ ໂດຍ ອ່ະ ໜີບໄມແດ່ເນາະ. ໂອ້ ບໍ່ໄດ້ເຫັນເພິ່ນແຕ່ 4 ເດືອນແລ້ວບໍ່ນີ້ເນາະ? ຮອດບໍ່ໄດ້ 4 ເດືອນເນາະ. 4 ເດືອນໄດ້ແລ້ວແຫຼະ. ບໍ່ໄດ້ມາແຕ່ດົນແລ້ວເດ້ພີ່ນ້ອງເນາະ. ຊ່ວງນີ້ກໍມີຄົນເຂົ້າມາຫາຢູ່ບໍ່ຊະ? ບໍ່ ມິດຢູ່ເດ້. ມິດບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ. 4 ເດືອນຜ່ານໄປມິດ ບໍ່ເຫັນເລີຍ. ຍັງຕິດຕໍ່ພໍ່ຢູ່ບໍ່ ຫຼືວ່າບໍ່ໄດ້ຕິດຕໍ່ເລີຍນັ້ນນະ? ບໍ່. ບໍ່ໄດ້ຕິດຕໍ່ ແຕ່ອ້າຍແຊັດມາຢູ່. ເປັນອ້າຍແຊັດມາຢູ່ບໍ່ຊະ? ໂດຍ. ຄິດວ່າແບບ ອັນນ່າ ບໍ່ໄດ້ຕິດຕໍ່ຫາອ້າຍຊະດອກເນາະ. ນ້ອງເຂົ້າໂຮງຮຽນຫ້ອງໃດກໍ ປາຈີນຕອນນີ້ນະ? ມ.3. ມ.3 ເລີຍເນາະ. ໂດຍ. ມ.3. ມ.3 ມ.4 ມ.5 ມ.6 ມ.7 ກໍຍັງຫຼາຍປີຢູ່ເນາະ ເພື່ອຊິຈົບ ມ. ພີ່ນ້ອງເອີຍເນາະ. ກະວ່າຊິເຂົ້າຮອດ ມ. ໃດເກາະ? ຢາກເຂົ້າຮອດ ມ.7. ຢາກຮຽນໃຫ້ມັນຈົບ ມ.7 ເລີຍເນາະ. ໂດຍ. ໄດ້ໃບປະກາດເນາະ. ແມ່ຊິໄຫວຢູ່ບໍ່ ຊ່ວງລູກຮຽນ? ຖ້າບໍ່ມີກໍບໍ່ໄປ. ຖ້າບໍ່ມີກໍບໍ່ໄປເນາະ. ໂດຍ. ຜົວເຈົ້າເດ້ຊະເອື້ອຍ? ຮະ? ຜົວເຮັດວຽກໃດ ກຳມະກອນຄືເກົ່ານັ້ນແຫຼະ. ອ່ະ ພີ່ນ້ອງເອີຍເນາະ ປ່ຽນມຸມກ່ອນ ເມື່ອກີ້ນີ້ມຸມມັນມືດໂພດ ພີ່ນ້ອງເອີຍເນາະ. ພາກັນກິນເຂົ້າແລ້ວບໍ່ເອື້ອຍ? ກໍວ່າຊິກິນແກງໜໍ່ໄມ້ໄດ໋. ໃຜໄປຫາໜໍ່ໄມ້? ຫຼານຂ້ອຍ. ບໍ່? ຄືເຮັດໄດ້ ມັນຍັງວຽກຢູ່. ຫາ ຫາວຽກຢູ່ເດີ. ຫາໜໍ່ໄມ້ຫຍັງນະ? ຫາໜໍ່ໄມ້ອັນໄທບ້ານ. ໄທບ້ານບໍ່? ໂດຍ ໄປເມືອບອກລະສາວໄປກ່ອນລູກໄປ. ເມືອແກງຖ້າໂລດ. ຊິໄປ ເມືອ ເມືອລູກໄປ. ເມືອແກງຖ້າໂລດໜໍ່ໄມ້ນະ ດຽວລາວຊິໄປກິນຕາມຫຼັງເນາະ. ໂດຍ. ຫາໜໍ່ໄມ້ໄທບ້ານ. ໂດຍ. ຜົວເຈົ້າລາວເຮັດວຽກເນາະ ຄຸມື້ນີ້ເນາະ. ໂດຍ ເຮັດວຽກໄດ໋ ກຳມະກອນຄືເກົ່າລາວແຫຼະ. ບ່ອນເກົ່າບ່ອນເດີມ. ໂດຍ. ກໍດີແຫຼະ ໄດ້ລ້ຽງລູກສາວເນາະ. ໂດຍ. ເນາະ ປາຈີນເນາະ. ພີ່ນ້ອງເນາະ ມ.3 ແລ້ວລາວກໍໄດ້ເນາະ. ຕຸເມືອບອກຈັ່ງໃດລະສາວຊິຄອງວ່າລູກໄປ. ຫຼານບໍ່ນີ້ນະ? ເຫຼນ ລູກຂອງຫຼານ. ເຫຼນເຈົ້າ? ໂດຍ. ຊິໄປລູກໄປ ເມືອບອກລະສາວລູກເດີ. ພີ່ນ້ອງເນາະ ໝາກງິ້ວຂອງເຈົ້າບໍ່ຊະ ອັນນີ້ກໍໄດ້? ບໍ່ໄດ້ ຂອງນ້ອງນີ້ແຫຼະ ເຮືອນຫຼັງນີ້ແຫຼະ. ຈັ່ງໃດເພິ່ນກໍເອົາແລ້ວກໍບັກໄວ້ນີ້ ດຽວຂ້ອຍກໍຊິເຮັດຫ້ອງນ້ຳໄວ້ນີ້. ໝ່ອງອັນນີ້ຫ້ອງນ້ຳຈະໄດ້ນີ້ເນາະ. ໂດຍ. ໄປໃຊ້ດິນບລັອກມີແລ້ວບໍ່? ດິນບລັອກຍັງໝົດທຸກຢ່າງນະ. ດິນບລັອກກໍຍັງບໍ່ໄດ້ມີບໍ່? ໂດຍ. ມີແຕ່ຂຸມມັນນີ້? ໂດຍ ມີແຕ່ຂຸມນີ້ແຫຼະ. ອໍ ຜູ້ໃຫຍ່ໃຈດີຍັງບໍ່ໄດ້ມາຊ່ອຍ ຍັງຖ້າຢູ່. ບໍ່ ກໍບໍ່ມີ ກໍເລີຍເຮັດໄວ້ຖ້ານີ້ແຫຼະ. ເຮັດມ້ຽນຖ້າ ເຮັດອັນ ເຮັດເອົາທໍ່ລົງ ສີ່ທໍ່ ຂ້າງລະສອງ. ອໍ ຂ້າງລະສອງ. ໂດຍ. ໄດ້ແຕ່ທໍ່ນີ້ເນາະ. ໂດຍ. ຍັງເຫຼືອດິນບລັອກ ແລ້ວກໍ ສັງກະສີ ອັນ ນ່າ ສັງກະສີ ໂອ້ ຍັງຫຼາຍຢ່າງຢູ່ເນາະ. ຫຼາຍຢ່າງແຫຼະ ຄ່າຊຸງຄ່າສ້າງອີກນີ້ເນາະ. ໂດຍ. ຢູ່ພີ້ເຂົາເຈົ້າເອົາແພງບໍ່ຄ່າສ້າງເອື້ອຍ? ກະແລ້ວ. ລ້ວມັນກໍແລ້ວແຕ່ໄດ໋ ບາງຄົນເຂົາກໍຖືກຢູ່ ບາງຄົນກໍແພງຄ່າສ້າງຫັ້ນນະ. ບໍ່ ມັນກໍແລ້ວແຕ່ຂະໜາດນີ້ເນາະ. ໂດຍ ເຮົາເຮັດຂະໜາດກວ້າງສ່ຳໃດຫັ້ນນະ. ໂດຍ ເນາະ. ເຈົ້າກະວ່າເຈົ້າຊິເຮັດກວ້າງສ່ຳໃດຊະ ສົມມຸດວ່າເຈົ້າເຮັດ? ຂ້ອຍກໍບໍ່ຈັກແຫຼະ ຂ້ອຍກໍໄດ້ແລ້ວແຕ່ພໍ່ອັນເພິ່ນພຸ້ນແຫຼະ. 2 ຄູນ 2 ພໍດີ. ໂດຍ ພໍໄດ້ເຂົ້າ. ໂດຍ ຫຼືວ່າ 2 ຄູນ 5 ກໍພໍດີໄດ້ອາບນ້ຳໃສ່ເນາະ. ໂດຍ ປາຈີນເນາະ. ໂດຍ ພີ່ນ້ອງເອີຍເນາະ ເພາະວ່າຖ້າເຮັດຮອມເກີນໄປ ໝ່ອງເຮົາອາບນ້ຳເດ້. ໂດຍ ເຮົາຕ້ອງໄດ້ອາບນ້ຳໃສ່ຢູ່ແລ້ວໝ່ອງນີ້ ພີ່ນ້ອງເອີຍເນາະ. ຖ້າເຮົາບໍ່ເຮັດອັນເພື່ອມ້ຽນ ເຮົາກໍບໍ່ໄດ້ອາບນ້ຳໃສ່ ກໍໄດ້ແຕ່ເຂົ້າຫັ້ນແຫຼະເນາະ. ໂດຍ ເຈົ້າຂຸດເອົາເອງເຈົ້າບໍ່? ໂດຍ ຂຸດໄດ໋ ຂຸດເອົາເອງ. ທາງພໍ່ເພິ່ນນີ້ແຫຼະຂຸດນະ. ບໍ່ໄດ້ຈ້າງໄດ໋ ຂຸດເອົາເອງ. ຂຸດໄປລົງໄປມັນກໍບໍ່ໄດ້ອັນນັ້ນ ມັນບໍ່ໄດ້ແຂງດິນນະ ມັນເປັນນ້ຳ ມັນບວມນ້ຳຢູ່ເດ້ທາງລຸ່ມນະ. ບໍ່? ມັນແຂງແຕ່ທາງເທິງອີກໜ້ອຍໜຶ່ງຫັ້ນເດ້ ລົງໄປແລ້ວກໍບວມນ້ຳເລີຍ ນ້ຳມັນຊຶມຢູ່. ນ້ຳຢູ່ນີ້ຄືຊິຕື້ນເນາະ ຂ້ອຍວ່າເນາະ. ຕື້ນ ເພາະວ່າມັນເບິ່ງດິນນີ້ຄືຊິມີນ້ຳໂລດຫັ້ນນະ. ໂດຍ ຄັນລົງໄປແລ້ວກໍດິນມັນກໍຊຶມຢູ່ກັບນ້ຳນະ. ດິນກັບນ້ຳມັນຢູ່ນຳກັນ ຊຶມ ມັນແຫ້ງໄດ໋ ຢູ່ໄປນຸ່ມເລີຍ. ຄິດເບິ່ງວ່າ ແມ່ນຫຍັງເຈົ້າຄືປິດມ້ຽນແຫຼະ? ເອົາປິດໄວ້ແລ້ວ ບໍ່ປິດຈັກໜ້ອຍ ເດັກນ້ອຍກໍເອົາດິນເອົາຫຍັງລົງ. ອໍ ຢ້ານເຂົາຖິ້ມຂີ້ດິນລົງເນາະ. ໂດຍ ທໍ່ຄືນ້ອຍແທ້ເອື້ອຍ 80 ບໍ່ນີ້ນະ ຂະໜາດມັນ? ຄືຊິແມ່ນ 80 ເລີຍ ອັນພານີ້ກໍຖອກເອົາເອງໄດ໋ ພານີ້ກໍຖອກ. ແມ່ນແຫຼະ 80 ນີ້ ບໍ່ແມ່ນແມັດດອກອັນນີ້ນະ. ບໍ່ແມ່ນທໍ່ 100 ນະ. ແມ່ນໆໆ ບໍ່ແມ່ນ ທໍ່ 100 ກໍແບບນັ້ນພຸ້ນບໍ່ ທໍ່ 100 ມັນຕ້ອງໃຫຍ່ຂະໜາດແມັດໜຶ່ງນະ ມັນຕ້ອງໃຫຍ່ກວ່ານີ້ ອັນນີ້ 80 ນີ້ນະ. ທໍ່ນ້ອຍ ມັນກໍເຕັມໄວ້ແລ້ວນີ້ນະ. ເຕັມໄວ້ກໍຢ່າມັນ ໄປເຮັດສົມ ເຮົາບໍ່ມີເງິນນີ້ແຫຼະ. ຄືວ່າແຫຼະເນາະ ຫາກໍໄດ້ແຕ່ນີ້ເນາະ. ໂດຍ ໂດຍ ເຮັດ ສົມບໍ່ມີເງິນ ກັບດິນບລັອກສາມກ້ອນບໍ່? ແມ່ນບໍ່ ດິນບລັອກເຈົ້າບໍ່ນະ ສາມກ້ອນນະ? ດິນບລັອກຂ້ອຍແຫຼະນະ. ພີ່ນ້ອງເອີຍ ແລກໆ ຂ້ອຍຄິດວ່າເປັນໝ່ອງອັນນະບໍ່ ເຂົາວ່າໝ່ອງນ້ຳຊຸມເຈົ້າບໍ່ ໝ່ອງອັນເຫັນອັນນະຢູ່ໃນຫັ້ນເດ້. ບໍ່ແມ່ນເນາະ. ບໍ່ ນ້ຳສ້າງເດ້ສະ ໃນໃສນ້ຳສ້າງເຈົ້າ? ສ້າງຢ່າງນີ້ກໍຍັງ ຍັງບໍ່ໄດ້ເຈາະບໍ່? ໂດຍ ຍັງບໍ່ມີເງິນເຈາະ. ສົມມຸດວ່າເຈາະ ເຈາະແຖວນີ້ແຫຼະເນາະ. ພຸ້ນແຫຼະ ເຈາະພຸ້ນແຫຼະ. ໃຊ້ທີ່ໃໝ່ຊຸມເຈົ້ານະ? ທີ່ນະ ນີ້ແຫຼະນີ້ ອັນນີ້ແຫຼະເນາະ. ນີ້ໃສ່ຮອດໃສ? ພຸ້ນແຫຼະ ພື້ນເຈົ້າບໍ່ນະຮະ? ໂດຍ ແຕ່ພື້ນໄປຮອດເສົານີ້ ນີ້ ອັນນີ້ເສົາເກເດໃຫຍ່ນະ. ເສົາເກເດໂຕນັ້ນ ໝ່ອງລົດຂ້ອຍຈອດພຸ້ນ. ໂດຍ ໂອ້ ໄດ້ກວ້າງຢູ່ຊະເນາະ. ເຮືອນນີ້ກໍແມ່ນເນາະ. ໂດຍ ແມ່ນຍາວເລີຍບັດນີ້ເນາະ ຍາວລົງມາພີ້ເນາະ. ໂດຍ ໂອ້ ປູກເຮືອນກໍໄດ້ ຖືວ່າໂອເຄໄດ້ເນາະ. ຫຍັບລົງມາປູກທາງນີ້ເນາະ. ໂດຍ ປູກກໍຊິປູກນີ້ແຫຼະ ນີ້ກໍເຮັດເຮືອນຄົວນີ້. ຂີ້ງົວກໍມີບັດນີ້? ມີແລ້ວ ຂ້ອຍເກັບ. ອໍ ອັນນີ້ເຈົ້າເກັບມາມ້ຽນ? ໂດຍ ຊິເອົາໄປໃສ່ຫຍັງອັນນີ້? ເກັບໄວ້ຂາຍ. ເອົ້າ ຂາຍ ເຂົາເຈົ້າມາຊື້ເດ້ ສອບລະ 20,000. ອໍ ເຂົາເຈົ້າເອົາໄປໃສ່ຜັກໃສ່ຫຍ້າເນາະ. ໃສ່ອັນນາເຂົາເຈົ້າ ໃສ່ອັນ ເກືອ ໃສ່ໝາກຫຸ່ງ ເກັບມາຕາກໃຫ້ມັນແຫ້ງ. ໂດຍ ພີ່ນ້ອງເອີຍເນາະ. ໂອ້ ກະສອບໜຶ່ງ 20,000 ເນາະ. ກະສອບໜຶ່ງ 20,000 ໄປຫາເກັບເອົາ ພີ່ນ້ອງເອີຍເນາະ. ເກັບໄປເດ ຍັງບໍ່ໄດ້ໝົດຫັ້ນນະ ເກັບໄປເດ. ແຖວໜ້າບ້ານເຈົ້າກໍມີເນາະ. ໂດຍ ກາງຄືນມານະ ງົວເຕັມຢູ່ນີ້ນະ. ໂອ້ ເຈົ້າບໍ່ໄດ້ຜູກມ້ຽນບໍ່? ບໍ່ໄດ້ຜູກ ຍາມຝົນຜູ້ເຂົາເຈົ້າຜູກ ຍາມແລ້ງນະ ຄ່ຳແລ້ວມັນມາໂລດ 4 ໂມງມັນມາໂລດງົວນະ. ມາແລ້ວຂ້ອຍກໍເກັບເອົາ. ເດັກກັບນ້ອງນີ້ແຫຼະໄດ້ເກັບ ເຂົາກໍໃສ່ແລງເນາະນະ ຄືວ່າ. ອັນນັ້ນໄດ້ຈັກສອບນະ ສ່ຳນັ້ນ? ໂອ້ຍ ຢາກເກັ່ງກະສອບດຽວນີ້ແຫຼະ ເພາະນັ້ນມັນສອບໃຫຍ່ເດ້ ສອບເຂົ້າ ສອບເຂົ້າສີສົ້ມນະ. ກະສອບສົ້ມໆ ມັນຍືດໆ ນະບໍ? ໂດຍ ໂອ້ ສອບລະ 20 ສອບລະ 20 ສອບນີ້ຫັ້ນແຫຼະ ສີສົ້ມຫາຍເຂົ້ານັ້ນແຫຼະ. ກໍດີກວ່າຢູ່ລ້າໆ ເນາະ. ໂດຍ ກໍຍັງໄຄຢູ່ເດ້ພີ່ນ້ອງເອີຍເນາະ ຄັນວ່າເຮົາດຸຫັ້ນນະ. ມີແຕ່ມັນນະ ເກັບມ້ຽນຫຼາຍໆ ແລ້ວກໍຕາກມ້ຽນ ຕາກມ້ຽນເນາະ. ຕາກມ້ຽນແລ້ວກໍຈະເອົາມາເອົາ. ອັນນີ້ຫຼານເນາະ ອັນນີ້ເນາະ ໝໍນີ້ເນາະ. ສະບາຍດີໂດຍລະ. ສະບາຍດີນະແມ່ລູກ ສະບາຍດີລຸງນະແມ່. ສະບາຍດີໄວ້ ສະບາຍດີລຸງນະແມ່. ງຽບກິບພີ່ນ້ອງເອີຍເນາະ. ໂອ້ໂຫ ພີ່ນ້ອງເອີຍເນາະ. ປາຈີນຢາກໄປບໍ່ເມືອງໄທ? ຫື? ຫັນໜ້າມາໄດ້ໄໝ ຢາກໄປບໍ່? ຫັນໜ້າມາພີ້ຕິເຮີ້ຍ. ໄປເຮັດຫຍັງ? ໄປຫຍັງ? ໄປທຳງານບໍ່? ໄປທຳງານບໍ່? ບັດໃຫຍ່. ໂດຍ ໄປຫາພໍ່ເດ້. ພໍ່ກໍຍອມຮັບຢູ່ບໍ່ວ່າ ອັນ ມາເປັນລູກບໍ່ເອື້ອຍ? ພໍ່ກໍບໍ່ໄດ້ຕິດຕໍ່ມາເລີຍນະ ງຽບ ພໍ່ກໍໄດ້ ບໍ່ ມີແຕ່ອັນອ້າຍກັບນ້ອງບໍ່ໄດ້ແຊັດຫາກັນຢູ່. ພໍ່ກໍມິດໄດ້ພໍ່ນະ. ນີ້ແຫຼະພີ່ນ້ອງເອີຍເນາະ ຕອນເຂົ້າມາຊ່ວງນັ້ນນ້ອງເພິ່ນກໍຍັງນ້ອຍໆໜຶ່ງເນາະ ບັດນີ້ຍືດຫ່າງແຫຼະ ມ.3 ອ່ານອອກຢູ່ບໍ່ໜັງສື ມ.3? ອອກ. ຂຽນຊື່ບ່າວເປັນບໍ່? ຊື່ວ່າ ບ່າວລາວສະຕູດິໂອ. ເປັນ. ຂຽນແບບໃດ? ມີຕົວຫຍັງຕອນແລກ? ຕົວ ບ. ແມ່ນຫຍັງອີກ? ແມ່ນອີກ ສະຫຼະ ອາ ຕົວ ວ ຕົວ ລ ຕົວ ອາ ຕົວ ວ. ບ່າວລາວສະຕູດິໂອ ບາດ ຕົວ ສ ສະຫຼະ ອະ ຕົວ ຕ ສະຫຼະ ອູ ຕົວ ອ ບໍ່ແມ່ນ ສະຫຼະ ໂອ ຕົວ ອ. ແມ່ນບໍ່? ແມ່ນ. ມັນຕ້ອງມີມິກຂຽນພີ່ນ້ອງເອີຍເນາະ. ສະແດງວ່າເພິ່ນສະກົດຖືກຢູ່ ໄດ້ຢູ່ພີ່ນ້ອງເອີຍເນາະ. ບາງຄົນຫ້ອງ ມ.3 ກໍອ່ານບໍ່ອອກກໍມີພີ່ນ້ອງ. ພາສາໄທເຈົ້າໄດ້ຢູ່ບໍ່ຊະອີ່ຫຼ້າ? ໄດ້ຢູ່. ໄດ້ຢູ່ເນາະ. ໂອ້ ສະແດງວ່າກໍໂອເຄຢູ່ເດ້ພີ່ນ້ອງເອີຍເນາະ ເພາະວ່າຄືບາງຄົນນະ ມ.4 ມ.5 ກໍຍັງອ່ານໜັງສືບໍ່ອອກກໍມີຫຼາຍພີ່ນ້ອງ. ສະແດງວ່ານ້ອງປາຈີນເພິ່ນກໍເກັ່ງເຕີບແຫຼະເນາະ ພາສາລາວນີ້ກໍໄດ້ຢູ່ເນາະ. ເຈົ້າມັກທີ່ເຈົ້າຮຽນພາສານີ້ ເຈົ້າມັກຫຍັງນ້ອງປາຈີນ? ວິຊາຫຍັງ? ວິຊາທີ່ເຈົ້າຮຽນ ອັນຄະນິດສາດ ໂລກ ຄະນິດສາດ ພາສາລາວ ພາສາອັງກິດ ໃຫ້ເລືອກນີ້ສາມຢ່າງ. ສາມຢ່າງມັກອັນໃດ? ຄະນິດສາດນີ້ກໍເລກນີ້. ພາສາລາວດີກວ່າ. ພາສາລາວ. ຄືມັກພາສາລາວ? ມັນງ່າຍບໍ່? ງ່າຍ. ຕົວອື່ນມັນຍາກ ເລກແຮ່ງໄກ. ເລກນີ້ເຈົ້າບໍ່ມັກປານໃດ? ໂດຍ. ມັນເປັນແນວໃດຄືວ່າແບບເລກຍາກ? ມັນຍາກໂຕບັງຫານ. ອໍ ໂຕເລກຫານບໍ່? ແມ່ນ. ເລກລົບເດ້? ລົບນະໄດ້ຢູ່. ໄດ້ຢູ່. ກັບເລກຄູນບໍ່? ເລກຄູນຍາກບໍ່? ຄູນກໍໄດ້ຢູ່. ຄູນກໍໄດ້ຢູ່. ສ່ວນໃຫຍ່ນີ້ໃຊ້ອັນເນາະພີ່ນ້ອງ ໃຊ້ຫຼາຍທີ່ສຸດຄືເລກລົບກັບເລກຄູນເທົ່ານັ້ນພີ່ນ້ອງເນາະ. ກັບຫານ ຫານກໍບໍ່ໄດ້ປານໃດດອກພີ່ນ້ອງເນາະ. ກໍໄດ້ຢູ່ເນາະ. ໂດຍ. ເສັງແລ້ວບໍ່ອີ່ຫຼ້າ ປາຈີນ? ເສັງພາກຮຽນອັນສອງນີ້ ເດືອນນີ້ແຫຼະເນາະ ແມ່ນບໍ່? ໂດຍ. ຈັກໜ້ອຍກະເສັງແຫຼະ. ພາກຮຽນໜຶ່ງໄດ້ຂຶ້ນຢູ່ບໍ່? ໄດ້. ໄດ້ຢູ່ບໍ່? ໂດຍ. ໄດ້ເກດເທົ່າໃດ? ບໍ່ຮູ້. ຮູ້ວ່າແຕ່ໄດ້ 12 13. ໃຜໄດ້ທີໜຶ່ງຈ້ະ ຢູ່ໃນຫ້ອງ? ໝູ່ຜູ້ຍິງ. ເຈົ້າໄດ້ມາກເທົ່າໃດ? ບໍ່ໄດ້ເບິ່ງ. ແຕ່ວ່າກໍໄດ້ເນາະ. ໂດຍ. ແຕ່ວ່າກໍບໍ່ໄດ້ຕົກເນາະ. ໂດຍ. ປີຊິມານີ້ກໍຂຶ້ນຫ້ອງ ມ.4 ເນາະ. ໂດຍ. ໂອ້ ມ.4 ມ.5 ມ.6 ມ.7 ໂອ້ ພີ່ນ້ອງເອີຍເນາະ ພໍດີແຫຼະ ເປັນສາວພໍດີເນາະ ພີ່ນ້ອງເອີຍເນາະ. ນ້ອງປາຈີນເນາະ ແມ່ອັນໄຫວຢູ່ດອກເນາະ ສົ່ງລູກເນາະ. ບໍ່ໄຫວກໍ ຮະ ສູ້ໆນີ້ແຫຼະ. ສູ້ໆແຫຼະເນາະ. ໂດຍ. ເພື່ອລູກເນາະ. ໂດຍ. ລູກສາວຢາກຮຽນເຮັດແນວໃດຊະ? ໂດຍ. ຮຽນຈົບກໍພໍດີແຫຼະ ໄດ້ຫາເຮັດງານເຮັດການ. ຕອນນີ້ຈັກປີແລ້ວເກາະ? 13 ຍ່າງເຂົ້າ 14 ແລ້ວ. 13 ຊິເຂົ້າ 14 ປີແລ້ວເດ້. ໂດຍ. ເນາະ. ເດືອນ 10 18 ປີນີ້ກໍເຮັດງານໄດ້ແລ້ວເນາະ. ເດືອນ 10 ນີ້ກໍ 14 ເຕັມແລ້ວ. ຈັກໜ້ອຍກໍຊິຮອດວັນເກີດແລ້ວເດ້ນີ້ເນາະ. ໂດຍ. ອັນເດືອນ 4 ແຫຼະ ເດືອນ 4 ເດືອນ 5 ເດືອນ 6 ເດືອນ 7 ເດືອນ 8 ເດືອນ 9 ເດືອນ 10 ຊ່ວງໜ້າຝົນເນາະ. ໂດຍ. ຍາມນັ້ນພໍດີພີ່ນ້ອງເນາະ. ອັນນີ້ກໍຍັງບໍ່ໄດ້ເມືອເລີຍນີ້ກໍໄດ້ເນາະ. ຍັງບໍ່ເມືອ ຊິໄປເມືອບອກກັນເລີຍໄປ. ເອີຍ ຫຼິ້ນກັນໄປແລ້ວ ຈະຫຼິ້ນໄປເມືອ ຈະເມືອບອກແມ່ດາວກ່ອນໄປ. ກໍຢ່າລາວຊະ ຈັກໜ້ອຍລາວຊິໄຫ້. ເຫັນບໍ່ບອກລາວຫຼາຍລາວໄຫ້ເດ້ເນາະ ປາຈີນເນາະ. ໂດຍ. ເອົາກິນນົມນີ້ຈ້ະນະ. ເອົານົມໃຫ້ເພິ່ນກິນແດ່ເອື້ອຍ. ສົງການກໍຄືແບບ ອັນນະ ພີ່ນ້ອງ ຍາມເຊົ້າໜາວ. ໂດຍ. ແຕ່ຕອນນີ້ກຳລັງເລີ່ມຮ້ອນມາແລ້ວເດ້ພີ່ນ້ອງ. ໂດຍ. ໃກ້ແລ້ວ ໃກ້ແລ້ວ. ເອົ້າ ອາກາດຮ້ອນເຕີບເດ້ມື້ນີ້. ໄປເມືອ ໄປ ເນາະ ໄປເມືອບອກໄປ ຢ້ານແມ່ດາວຄອງເດີ. ຈັກປີແລ້ວກໍໝໍນີ້? ຈັກແມ່ນຈັກປີ? ຮອດແລ້ວບໍ່ 6 ປີ? ແປດແລ້ວ. 18 ໄວ. ແປດແລ້ວ. ແປດແລ້ວບໍ່? 18 ແລ້ວນະ ລຸ້ນນີ້ນັ້ນ. 8 ປີນະນີ້. 8 ປີກວ່າ ໄປ ໄປລູກໄປ ເນາະ. ກໍຮູ້ຈັກຄວາມແຫຼະ ເດັກນ້ອຍ 8 ປີເນາະ. ໂດຍ. ຄັນວ່າ 5 ປີນີ້ຍັງຂີ້ດື້ຢູ່ພີ່ນ້ອງເອີຍເນາະ. ນ້ອງປາຈີນນີ້ກໍ 13 ປາຍໆເນາະ ໃກ້ຊິ 14 ແລ້ວ. ລູກຊາຍເຈົ້າຈັກປີເກາະເອື້ອຍ? 15. 15 ບໍ່? ໂດຍ. ອໍ ທ້າຍປີຫົວປີບໍ່? ບໍ່ໄດ້ ອັນ ປີໜຶ່ງນ້ອງຮ່ວມໄດ໋. ອໍ ປີໜຶ່ງ. ໂດຍ. ຫຼືວ່າ 2 ປີນ້ອງຮ່ວມ? ປີໜຶ່ງ. ປີໜຶ່ງເນາະ. ໂດຍ. ປີໜຶ່ງກໍໄດ້ນ້ອງ. ປີໜຶ່ງກໍໄດ້ນ້ອງ ກໍຫ່າງກັນບໍ່ໄດ້ຫຼາຍປານໃດ. ໂດຍ. ແບບນີ້ຕ້ອງໄປມີນ້ອງອີກແລ້ວຊະເຮົາເນາະ. ລູກເຮົາ 2 ປີປາຍແລ້ວເດ້. ວ່າ ຊິເຂົ້າ 3 ປີແລ້ວ. ຕ້ອງມີນ້ອງເພີ່ມແລ້ວຊະນີ້ເນາະ. ຕ້ອງມີນ້ອງເພີ່ມແລ້ວ. ຈັກຄົນລະລູກຢູ່ນະ? ສາມ ສອງ. ສອງ. ຈະເອົານ້ອງອີກຜູ້ໜຶ່ງໃຫ້ພໍດີແຫຼະ. ຢາກໄດ້ຜູ້ຊາຍ. ອາດຈະຜູ້ຍິງບໍ່ ສອງຄົນນະ? ມາ ຢາກໄດ້ຜູ້ຊາຍ ແຕ່ບໍ່ຮູ້ວ່າຊິເປັນຜູ້ຊາຍຫຼືຜູ້ຍິງ ກໍໄດ້ເບິດແຫຼະພີ່ນ້ອງເນາະ. ໂດຍ. ແຕ່ວ່າບໍ່ໄຫວດອກເອື້ອຍເນາະ ເພາະມື້ນີ້ລ້ຽງລູກໃຊ້ເງິນແຮງໆນີ້ແຫຼະພີ່ນ້ອງເນາະ. ແມ່ນແຫຼະ ໃຊ້ລູກ ໃຊ້ເງິນເລີຍຄູ່ມື້ນີ້. ໃຊ້ເງິນ ໃຊ້ເງິນຫຼາຍຄູ່ມື້ນີ້ເນາະ. ບໍ່ຄືສະໄໝແຕ່ກີ້ ລຸ້ນພໍ່ລຸ້ນແມ່ເຮົານະ ລ້ຽງໃສ່ກົບໃສ່ຂຽດນະເນາະ. ລ້ຽງໃສ່ກົບໃສ່ຂຽດ ລ້ຽງໃສ່ກະປູ ລ້ຽງໃສ່ກະປູ ພີ່ນ້ອງເນາະ. ໄດ້ລ້ຽງໃສ່ເງິນຄູ່ມື້. ຄັນວ່າບໍ່ສະບາຍກໍຄື ຈັກເພິ່ນເຮັດແນວໃດຂອງເພິ່ນແຫຼະ ບໍ່ຈັກດອກພີ່ນ້ອງເນາະ. ບໍ່ຄ່ອຍໄດ້ໄປຫາໝໍເລີຍເນາະ. ໂດຍ ບໍ່ຄ່ອຍຫາໝໍ. ອີກຢ່າງໜຶ່ງກໍບໍ່ໄດ້ຄ່ອຍມີໂລກດອກແຕ່ກີ້ພີ່ນ້ອງເອີຍເນາະ. ໂດຍ. ຄືຊຸມື້ນີ້ ລ້ຽງງ່າຍ ໂລກມັນມານຳຜັກນຳຫຍ້າ. ແມ່ນ ສານເຄມີຫຼາຍ. ເພາະແນວເຮົາກິນນີ້ ຜັກນີ້ກໍມີແຕ່ສານເຄມີ. ແມ່ນໆໆ. ເຂົ້ານີ້ກໍຄືກັນຫັ້ນແຫຼະ. ແມ່ນ ມີຝຸ່ນເດ້ ມີຝຸ່ນ ສານຕົກຄ້າງເນາະ. ແຕ່ກີ້ພຽງເຮົາມີແຕ່ໃສ່ຂີ້ງົວຂີ້ຄວາຍ ກໍຍັງລ້ຽງລູກລ້ຽງຫຼານໃຫຍ່. ແມ່ນ. ໂອ້ ຝຸ່ນອັນນີ້ແຫຼະດີແລ້ວ ຝຸ່ນອັນນີ້ນະ ຝຸ່ນຈາກທຳມະຊາດນີ້ ໂອ້ຍ ນານຈືດພ້ອມເດ້. ນານຈືດ ເນາະ. ໂດຍ. ແບບວ່າກິນກໍອາຍຸຍືນ. ໂດຍ. ບາງຄົນກໍເຫັນບໍ່ ຄົນລຸ້ນແຕ່ກີ້ 70-80 ປີເນາະ 100 ປີເນາະ. 100 ປີກໍຍັງ. ປໍ ອາຍຸ 100 ປີບໍ່ໄດ້ແມ່ນນ້ອຍໆໃດ໋ພີ່ນ້ອງເນາະ. ມື້ນີ້ ໂອ້ຍ 50-60 ກໍ ແມ່ນ ພາກັນໄປແຫຼະ. ແມ່ນ ບາງທີກໍ 30 ປາຍກໍມີເນາະ. 30 ປາຍ 40 ສູງສຸດ 50. ແມ່ນໆ ສູງສຸດນະ 50. ກໍເລີ່ມໄປກັນແຫຼະ. ແມ່ນແຫຼະພີ່ນ້ອງເນາະ ແບບວ່າອາຍຸສັ້ນຄົນຂອງມື້ນີ້ນະ. ມີບໍ່ຄົນອາຍຸ 100 ປີຢູ່ໃນໝູ່ບ້ານນີ້? ບໍ່ມີ. ເບິດແລ້ວບໍ່? ເບິດລະ ບໍ່ມີ. ເບິດແລ້ວເນາະ. ປາຈີນນີ້ຢາກອາຍຸເທົ່າໃດ? 100 ປີບໍ່? ບໍ່ຮູ້. ປະມານ 70-80 ນີ້ກໍຖືວ່າເກັ່ງແລ້ວເນາະ. 70-80 ກໍຖືວ່າເກັ່ງແລ້ວ ຍັງຢູ່ເຫິງຫຼາຍ ຈັ່ງໃດລູກຫຼານຫາດ. ເຂົາຂີ້ຄ້ານເບິ່ງ ເຂົາຂີ້ຄ້ານເບິ່ງ. ແມ່ນແຫຼະ ແມ່ນຄວາມເຈົ້າແຫຼະເອື້ອຍເນາະ. ຍັງໄປບໍ່ໄດ້ກໍໃຫ້ຄ້ານເບິ່ງແລ້ວ. ເຮັດຫຍັງກໍບໍ່ໄດ້ນະ ຄືວ່າ. ແມ່ນ ເວົ້າເລື່ອງຈິງອັນນີ້ນະ. ໄປໃສກໍບໍ່ໄດ້ ເຂົາເຈົ້າກໍບໍ່ຢາກເບິ່ງເດ້ ຄົນທຸກມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເອີຍເນາະ ກະຊິຂໍໂຕແຫຼະພີ່ນ້ອງ. ມື້ນີ້ກໍໄດ້ແວະວຽນມາຫານ້ອງເພິ່ນເນາະ ເພາະວ່າບໍ່ໄດ້ເຂົ້າມາດົນແລ້ວພີ່ນ້ອງເອີຍເນາະ. ເຂົ້າມານ້ອງເພິ່ນກໍຄືຊິບໍ່ຈື່ຂ້ອຍດອກພີ່ນ້ອງເອີຍເນາະ. ຈື່ຢູ່ບໍ່? ບໍ່ປານໃດ. ບໍ່ຈື່ບໍ່? ເຈົ້າຈື່ໃຜໃນທີມງານ? ຈື່ບ່າວນ້ອຍ. ຮະ? ຈື່ບ່າວນ້ອຍ. ບ່າວນ້ອຍ ນ້ອຍນະ? ແມ່ນ. ນ້ອຍຊຽງລາຍບໍ່? ແລ້ວໃຜອີກບາດນີ້? ຄັນແນວເຮັດກໍຮູ້. ເອົາ ເຈົ້າຄືຈື່ຫຼາຍຊະ? ຈື່ແຫຼະ ລາວແຫ້ງ. ລາວແຫ້ງ ວ່ານະ. ເປັນເຈົ້າບໍ່ຈື່ນະບ່າວ. ລະບ່າວກໍຈື່ຢູ່ ບໍ່ຈື່ບໍ່ໄດ້ ແຮງຂີ່ລົດໃຫຍ່ມາແຮງບໍ່ຈື່ລະບ່າວນະ. ເອົາ ເຂົ້າມາຕອນນັ້ນກໍບ່າວນ້ອຍນີ້ເດ້ ບ່າວນ້ອຍ ບ່າວພອນເດ້ຕອນນັ້ນ. ແຕ່ຈື່ລາວລະບໍ່ຈື່ແຕ່ລົດເດ້ ແຕ່ກີ້ລາວບໍ່ ໄດ້ ຂ້ອຍຂີ້ຮ້າຍກວ່າເກົ່າບໍ່? ບໍ່. ຮະ? ບໍ່. ລາວກວ່າເກົ່າເດ້. ໂອເຄ ພີ່ນ້ອງເອີຍເນາະ ເອົານະບ່າວ ເອົາໃຫ້ເດີ ຕົວຍາວນະ. ໂດຍ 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 ຊິເອົາໄປຈ່າຍຫຍັງເກາະ? ໂຮງຮຽນ. ໄປຈ່າຍປີໃໝ່ບໍ່? ຈ່າຍປີໃໝ່. ອໍ ເກັບເງິນ ເກັບເງິນປີໃໝ່ເນາະ. ໂດຍ. ແມ່ນແຫຼະພີ່ນ້ອງ ຊິຮອດປີໃໝ່ແລ້ວ ອີກປະມານ 10 ມື້ໄດ໋ພີ່ນ້ອງເອີຍເນາະ ປະມານ 11 ມື້ເນາະ ກໍຊິປີໃໝ່ລາວແລ້ວເນາະ ສົງການພີ່ນ້ອງເອີຍເນາະ. ກໍສົງການປີນີ້ກໍບໍ່ຮູ້ວ່າມັນຊິໜາວບໍ່ ຫຼືວ່າຈັ່ງໃດພີ່ນ້ອງ ເພາະວ່າເນາະ ຍາມເຊົ້າຄືວ່າໜາວເນາະ. ພີ່ນ້ອງເອີຍເນາະ ລົມດີ ແຕ່ວ່າມື້ນີ້ເນາະ ຢາກງຽບເນາະ ມື້ນີ້ເນາະ ແບບວ່າສວຍໆມາປະມານ 11 12 ໂມງ ຄືແບບຢາກນິ່ງແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ບໍ່ລົມປານໃດ ຂໍຢ່າໃຫ້ໜາວເດີປີນີ້ເດີເນາະ. ຫຼິ້ນສົງການຄະແນນໜາວ ຂ້ອຍບໍ່ໄປໃສແລ້ວ ຂ້ອຍຢູ່ເຮືອນແລ້ວຂ້ອຍເນາະ. ມັນຫຼິ້ນນ້ຳບໍ່ໄດ້ເດ້ເນາະ ມັນຈຳເປັນຕ້ອງຢູ່ເຮືອນແຫຼະເນາະ. ໄປແລ້ວເດີເອື້ອຍເດີເນາະ ຢູ່ດີມີແຮງເນາະ ນ້ອງປາຈິນຄືກັນເດີ. ໄປພີ່ນ້ອງເອີຍເນາະ.